ສະຫວັດດີຄັບ ຕອນນີ້ມາຢູ່ກັບຜົມ KL ຜົມຈະລົງໄປທຳການຫາປາ ເພາະວ່າຊ່ວງນີ້ຝົນຕົກໜັກ ຝົນຕົກເບິດມື້. ຜົມຈະໄປຫາປາກັບ ຊື່ແນວໃດເຈົ້າ? ຊື່ບຸນສົມ. ຜົມກະຢາກຈະເວົ້າໄທຈັກໜ່ອຍເນາະ ເພາະວ່າເວົ້າລາວມັນບໍ່ຄ່ອຍຊັດ ຈະເວົ້າໄທປົນໜ່ອຍ. ເຮົາຈະພາທຸກຄົນໄປຫາປາທີ່ຫ້ວຍ ເພາະວ່າທີ່ນີ້ມັນເປັນທົ່ງນາ ລົງໄປແລ້ວມັນກໍຈະເປັນຫ້ວຍເນາະ ຫ້ວຍສະພືດ ຂອງແຂວງສາລະວັນເຮົາ. ໄປກັນເລີຍ. ໂອ້ ຖ້ວມຄັກຖ້ວມແນ່. ເລິກແທ້. ໂອ້ ໂຕນີ້ເປັນທົ່ງນາແມ່ນບໍ່ ໂຕນີ້? ທົ່ງນາເຂົາເດ້ເນາະ. ຖ້ວມເບິດ. ໂອ້ ທົ່ງນາກາຍເປັນໜອງເລີຍ. ໂອ້ຍ ຖ້ວມເບິດນີ້. ໂອ້ ມາເບິ່ງວິຖີຊີວິດ ວິຖີຊີວິດຊາວໄຮ່ຊາວນາ. ເອີ້ນອີຫຍັງນີ້ ແບບນີ້? ລີ ລີບໍ່ນີ້? ໂອ້ ລີເນາະ. ໄປ. ໂອ້ ນ້ຳເລິກຫຼາຍ ຖ້ວມເບິດຄັນນາ. ໂອ້ ສາລະວັນເຮົາເດີນີ້ເດີ ສາລະວັນເຮົາ ຖ້ວມເບິດ. ມາບັດນີ້ທຸກຄົນ ຕອນນີ້ຮອດຈຸດໂຕະເຮົາຊິຫວ່ານລະ ນີ້ ເປັນແຖວນີ້ເລີຍ ນີ້ແມ່ນເບິດລະແຖວນີ້. ໂອ້ ໂຕນີ້ນີ້ ມັນເປັນຫ້ວຍແມ່ນບໍ່ໂຕນີ້? ບໍ່ ໂອ້ ອັນນີ້ຍັງແຄມຢູ່ ຫາກນ້ຳຫຼາຍຢູ່. ໂອ້ ລອງເບິ່ງຈັກບາດ. ໂອ້ ຖ້ວມຄັກຖ້ວມແນ່. ໂອ້ ໂອ້ ພໍດີເບິດເລີຍ ທົ່ງນານີ້ເບິດທົ່ງ. ໂອ້ ຂະໜາດເລີຍປີນີ້ ນ້ຳຖ້ວມແຕ່ຫົວປີ ປີນີ້. ມາເບິ່ງບັດນີ້ ຫວ່ານຄັ້ງແລກ. ວັນນີ້ເຮົາກໍຈະມາຫວ່ານແຫເນາະ ເພາະວ່າທາງນີ້ເປັນທາງນ້ຳທີ່ຖ້ວມຂຶ້ນມາ ຜົມກໍຈະຫວ່ານແຫ. ໄມ່ຮູ້ວ່າມັນຈະໄດ້ຈັກໂຕເນາະ ເພາະວ່າບໍ່ເຄີຍຈັກເທື່ອ. ມາລຸ້ນນຳກັນ ຄັ້ງແລກ ລອບແລກ. ລອບແລກບໍ່ມີຫຍັງ. ໄປ ມານີ້ ປ່ຽນຈຸດຫວ່ານບາດນີ້. ອ່ະ ລອບສອງ ລອບສອງວ່າແນວໃດ? ເຫັນຫຍັງບໍ່? ເພາະວ່າປ່ຽນຈຸດແລ້ວ. ຮະ? ປ່ຽນຈຸດ ປ່ຽນຈຸດຫວ່ານ. ຕອນນີ້ນີ້ລຸຍນ້ຳເລີຍນີ້. ໂອ້ ນ້ຳເລິກຂະໜາດນີ້. ໂອ້ ນ້ຳແຮງນີ້ເດ້ ທັງເລິກທັງແຮງ. ໂຕນີ້ນີ້ແຄມມັນໄດ໋ນີ້ ບໍ່ທັນແມ່ນຫ້ວຍເດ້ ຫ້ວຍມັນຢູ່ພາກພຸ້ນ. ວ້າຍ ເລິກແທ້. ມາຕໍ່ລອບທີເທົ່າໃດແລ້ວ? ລອບສາມແລ້ວ. ງຽບໆ ງຽບໆ. ມີປາມັກຫຼິ້ນຈັ່ງຊີ້ ມີປາມັກຫຼິ້ນຈັ່ງຊີ້. ຄືຢູ່ລອບນີ້ນີ້. ໂອ້ ປາບໍ່ເຂົ້າ ປາບໍ່ເຂົ້າເນາະ. ໄປລຸ້ນຕໍ່. ຍ່າງເລື້ອຍໆ ຊົມວິວໄປນຳ. ຖ້ວມເບິດ. ໂຕນີ້ນ້ຳອີ່ຫຍັງ ນ້ຳເຊໂດນຕິຂຶ້ນນີ້ ກັບນ້ຳຝົນເນາະ ນ້ຳຝົນເນາະ. ໂຕນີ້ເປັນຮ່ອງທາງແລ້ວນີ້ ມັນບໍ່ແມ່ນຮ່ອງຫ້ວຍ. ວ້າ ອຸ້ຍ ຄືເລິກແທ້. ໂອ້ໂຫ ທາງລົດແລ່ນແນວໃດ? ບໍ່ ບໍ່ມີທາງ ມັນກໍໄປຈັ່ງຊັ້ນນະ ປະມານ. ໂອ້ ເລິກແຮງນຳເລີຍນີ້. ຊິຫານລົງບໍ່? ປ່ຽນທິດບໍ່ເຮົາ? ໂອ້ຍ ຊົ່ວຊິຂ້າມໄດ້ເນາະ. ໂອ້ ນ້ຳຄວາມແຮງ. ໂອ້ ນ້ຳຂຶ້ນແຕ່ຫົວປີ ປີນີ້ນີ້ ອັນຕະລາຍຫຼາຍ. ຝົນຕົກລຽນຕິດເລີຍ. ປາຜະຈົນໄພເລີຍນີ້. ໂອ້ ຖ້ວມຄັກຖ້ວມແນ່ໄປນີ້. ໂອ້ ໂອ້ ທົ່ງໄຮ່ທົ່ງນາບໍ່ເຫຼືອ ເບິດກິບ. ໂອ້ ເອີຍ ເລິກເດ້ນີ້. ທາງໃດ? ໂອ້ຍ ນ້ຳເລິກ ເລິກນີ້. ໂອ້ ເຮົາລຸ່ມຕື່ນເນາະ. ໂອ້ຍ ໃຄແນ່. ມາເບິ່ງ ທົດລອງໝ່ອງນີ້ຄືຢູ່. ອ້າວ ບາດນີ້ ມິດວ່າ ນ້ຳມັນຫຼາຍໂພດ ມັນບໍ່ທາງໄປ ບໍ່? ມັນໄປໃສກໍໄດ້ເນາະ. ຖ້ວມໝົດເລີຍ. ໄຫວບໍ່? ເຮັດຄລິບຕິ ມືຖ່າຍ ພໍດີເຈົ້າມຸດ ມາ ນັກລ່າຂັ້ນເທບ ແຕ່ວ່າລ່າປາບໍ່ໄດ້ມື້ນີ້ ບໍ່ໝານ ປາບໍ່ເຂົ້າ. ໂອ້ ນ້ຳຫຼາຍ ນ້ຳຫຼາຍແຕ່ປາບໍ່ເຂົ້າ. ໂອ້ ໂອ້ເອີຍ ນ້ຳ ວ້າຍ ໂອ້ ທົ່ງໄຮ່ທົ່ງນາ. ໂຕນີ້ເປັນທົ່ງນາເດີ ເດີ ມັນບໍ່ແມ່ນອັນນັ້ນເດ້ ເປັນທົ່ງນາເບິດແຖວນີ້. ຖ້ວມເບິດ. ອຸ້ຍ ຮ້ານຂາຍເຄື່ອງ. ຮັລໂຫຼ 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 ຮັກຄືເກົ່າເດີ. ຄິດວ່າຊິຊື້ເຄື່ອງ ບໍ່ແມ່ນເດ້ ຮັກຄືເກົ່າເດີ. ໂອເຄທຸກຄົນ ສຳລັບຄລິບນີ້ຈົບສ່ຳນີ້ກ່ອນ. ຫາປາບໍ່ໄດ້ ປາບໍ່ເຂົ້າ ຖ້ວມຫຼາຍໂພດ ປາຈັກໜີໄປໃສເບິດ. ໂອເຄ ບາຍບາຍ ຈຸບໆ.